ະບາຍດີເດີທຸກຄົນ ສະບາຍດີຈາກດ່ານມິດຕະພາບໜອງຄາຍທຸກຄົນ. ຕອນນີ້ກົບກຳລັງຈະຂ້າມໄປໄທ ຈະໄປເຊັນທຣັນທຸກຄົນ ຫຼືວ່າເຊັນທຣັນ ເຊັນທຣັນເນາະ ຄົນລາວຄົນໄທຈະເອີ້ນວ່າເປັນເຊັນທຣັນ ເຊັນທຣັນອຸດອນທຸກຄົນ. ເຮົາຈະໄປອຸດອນເນາະ. ຕອນນີ້ຢູ່ດ່ານໜອງຄາຍ ກົບບໍ່ໄດ້ມາດົນແລ້ວ ໂຄດຄັກເລີຍ ເບິ່ງພຸ້ນນະ ຮົ່ມເນາະ ຝົນຕົກກໍບໍ່ປຽກ. ຕອນນັ້ນມາກະເລີ່ມແປກ ເບິ່ງເດ້ ໄທ ຄົນລາວກໍຂ້າມໄປຫຼາຍທຸກຄົນ. ມື້ນີ້ເປັນວັນເສົາເນາະ ເວລາໄລ່1 ໂມງ ຄົນກະບໍ່ຢາກຫຼາຍປານໃດ ຍັງແຫມຄໍຢູ່ ບໍ່ຢາກຫຼາຍປານໃດທຸກຄົນ. ຖືວ່າໂອເຄຢູ່ ເພາະວ່າຄັນວັນທິດນີ້ ຫຼືວ່າມື້ວັນຢຸດຂອງລາວເນາະ ຄົນລາວຈະຂ້າມໄປໄທບັກຫຼາຍເດ້ ຢູ່ນະຄອນຫຼວງວຽງຈັນ ມັນຈະໃກ້ໜອງຄາຍທຸກຄົນ ແລະ ຄົນກໍຈະມັກໄປອຸດອນເນາະ. ໄປ ໄປອຸດອນກໍຖືວ່າບໍ່ໄກທຸກຄົນ ນັ່ງລົດໄປຈາກນີ້ໄປກໍຄືວ່າ40 ປາຍນາທີປະມານນີ້. ໄປ ໄປເຈີກັນຢູ່ອຸດອນເນາະ ເຊັນທຣັນ. ຮອດອຸດອນແລ້ວທຸກຄົນ ແຕ່ວ່າມາກິນເຂົ້າກ່ອນເນາະ ສຸກີ້ຕີນ້ອຍ ມັນເປັນບຸບເຟທຸກຄົນ ກດບັດຄິວ. ມື້ນີ້ມາກັບຄອບຄົວເນາະ ແມ່ ນ້ອງຊາຍກັບອ້າຍ ກໍມີອ້າຍຄົນໜຶ່ງ ມີນ້ອງຄົນໜຶ່ງ ແລ້ວກໍຫຼານເນາະ ຫຼານສາມຄົນພຸ້ນນະ ລູກອ້າຍສອງຄົນ ລູກນ້ອງຊາຍຄົນໜຶ່ງ ລູກກົກຍັງບໍ່ມີເນາະ. ໄປ ຫາເຂົ້າໄປກິນເຮົາ. ມາແລ້ວທຸກຄົນ ແຈ່ວກໍມີຫຼາຍແລ້ວເນາະ. ກິນອີ່ມແລ້ວເນາະທຸກຄົນ ບັດນີ້ກໍມາເຊັນທຣັນ ຫຼືວ່າເຊັນທຣັນ ເຊັນທຣັນເນາະ ລຶ້ງເນາະ ເຊັນທຣັນອຸດອນ. ມາອຸດອນນີ້ຢາກໄດ້ເກີບແລ່ນເນາະທຸກຄົນ ເພາະວ່າປີນີ້ຊິແລ່ນເດ້ ຂາດເກີບແລ່ນ. ມາເບິ່ງກັນ ລາຄາໜ້າຈະແພງຢູ່ເນາະ. ຖືວ່າເປັນຂອງຂວັນປີໃໝ່ຕົວເອງຊະ. ຊຸບເປີສະປອດ ໂອ້ ລົດ 50 ເກືອບແລ່ນ ອາດຈະຢູ່ຝັ່ງພຸ້ນ. ຈະມີຫຼາຍແບບເລີຍເນາະ ເກືອບນີ້ທຸກຄົນ ເກືອບແລ່ນ ແພງຢູ່ເດ້ 100 ປາຍ. ໄດ້ເກີບມາແລ້ວເນາະທຸກຄົນ ໂອ້ ແພງເນາະ ແຕ່ກໍບໍ່ບອກວ່າກໍເອົາໂຕໃດ. ຊື້ຂອງຂວັນປີໃໝ່ໃຫ້ຕົວເອງຊະເນາະ. ອັນນີ້ ມື້ນີ້ກໍມາຊັອບປິງເດ້. ຕອນນີ້ເຮົາກໍຊິໄປຢູນິໂຄເບິ່ງ ບາງທີມີເຄື່ອງລົດເນາະ ຮີດທອກ ຮີດເທັກເດ້ ເອົາໄວ້ໄປໃສ່ແຄມປິງທຸກຄົນ. ຄົນລາວກໍມາເລາະຫຼາຍເດ້ ສ່ວນຫຼາຍມີແຕ່ຄົນລາວ ຍ່າງໄປແລ້ວກໍໄດ້ຍິນສຽງເວົ້າລາວ. ຮີດເທັກໂຕນີ້ 500 ປາຍບາດ. ເກີບແລ່ນຄູ່ລະ1,000 ປາຍກໍມີນະທຸກຄົນ. ອັນນີ້ກະບໍ່ບອກຈະເອົາໂຕໃດ. ຊອກເບິ່ງ ຊອກເຄື່ອງເບິ່ງແຫຼະ ສະໄຕ KNIP ມັນບໍ່ລົດເນາະທຸກຄົນ ກໍເລີຍບໍ່ໄດ້ຊື້. ຍ່າງເລາະ ຍ່າງເລາະກ່ອນໜ້ອຍໜຶ່ງ ຈັກໜ້ອຍກໍຊິກັບທຸກຄົນ. ຕອນນີ້ກໍຄ່ຳແລ້ວເດ້ 6 ໂມງແລ້ວ ມືດແລ້ວ. ຄັກເດ້ ຢູ່ໄທນະ ແບບຄົນມາເດີນຫ້າງຫຼາຍເດ້ ມັນຈະຕ່າງຈາກຢູ່ລາວນະ ຄົນຫຼາຍ ຂະໜາດວ່າອຸດອນນະທຸກຄົນ, ກຸງເທບແຮ່ງບໍ່ໃຫ້ວ່າເລີຍ. ເຄື່ອງຫຼາຍເນາະ, ແຕ່ເຄື່ອງອັນນີ້ກົບພໍແລ້ວ ພໍແລ້ວ. ເອົ້າ ຢູ່ນີ້ລົດ ເຊຍ ດຽວໄປເບິ່ງຢູ່ນີ້ກ່ອນ. ຢູ່ນີ້ລົດເວີຍ ອັນນີ້ຊື້ລາຄາເຕັມເລີຍ. ຕາຍແລ້ວ ລືມເລາະເບິ່ງກ່ອນ. ເມື່ອກີ້ເຂົ້າໄປເບິ່ງເນາະທຸກຄົນ ມັນລົດອີ່ຫຼີ ແຕ່ວ່າບໍ່ແມ່ນລຸ້ນກົບນີ້ ລຸ້ນກົບນີ້ລຸ້ນໃໝ່ເນາະ. ດຽວກັບບ້ານກ່ອນ ຈຶ່ງຊິໄປອັນບັອກໃຫ້ທຸກຄົນເບິ່ງວ່າກົບເອົາຄູ່ໃດ. ຟ້າວກັບເນາະ. ຄັກເນາະທຸກຄົນ. ສ່ວນຫຼາຍຄົນຢູ່ວຽງກະຄົນລາວເນາະ, ຄົນຢູ່ວຽງຈັນກະມັກມານີ້ແຫຼະ ມາຊັອບປິງ ມາຊື້ເຄື່ອງຢູ່ນີ້ເນາະ ສ່ວນຫຼາຍ. ເບິ່ງເຣດທຸກຄົນ ເຣດຖືກເນາະ, ເງິນບາດແຂງຄ່າເດ້ນີ້ 100 ດອນ. ຕອນນັ້ນກົບແລກຫັ້ນໄດ້ 31 ຈື່ໄດ້ເນາະ ຕອນນັ້ນ 35 ທຸກຄົນ. ດຽວນີ້ 100 ດອນໄດ້ 3000 ປາຍ ແບບ ໂອ້ໂຫ ລົງຫຼາຍເນາະ. ເງິນບາດແຂງຄ່າ ເງິນໂດລານີ້ລົງ. ລົດລາວກໍມາຫຼາຍນະທຸກຄົນ, ປ້າຍລາວສີເຫຼືອງເຫັນບໍ່? ປ້າຍໄທສີຂາວ ສີເຫຼືອງ ເຫັນຫຼາຍເລີຍ. ອັນນີ້ມາຮອດໜອງຄາຍແລ້ວນະທຸກຄົນ, ແຕ່ລະເທື່ອກໍຕ້ອງມາແວະແມັກໂຄຣ. ໄປ ໄປ ມາແວະແມັກໂຄຣ. ນີ້ແມັກໂຄຣກໍໃຫຍ່ໆທຸກຄົນ. ສ່ວນຫຼາຍຄົນກໍຢູ່ວຽງກໍມັກມາຊື້ເຄື່ອງແຫຼະ, ເຄື່ອງໃຊ້ຕ່າງໆ ມີຄົບເລີຍເດ້. ໄປ ຊິເອົາຫຍັງ? ຫຶ? ໄປເອົາແອັບເປິ້ນໄປ. ໄປ ໄປເອົາແອັບເປິ້ນ. ນີ້ຫຼານເນາະ ເອົາແອັບເປິ້ນນະທຸກຄົນ. ລາຄາເທົ່າໃດ? 149. ແອັບເປິ້ນຖົງໜຶ່ງເທົ່ານີ້ທຸກຄົນ 4.7 ດອນເນາະ 130,000 ກີບ. ໄປ ໄປຕໍ່. ໂຢເກີດເນາະ, ສ່ວນຫຼາຍກໍຈະມັກຊື້ໂຢເກີດພວກອັນ ອີ່ຫຍັງນະ ກໍຈະຊື້ໄປກິນເນາະທຸກຄົນ. ວິທາເກັນ ໂຢເກີດ ເອົາ ຕົວນີ້ຊາ ຕົວນີ້ແຊບ ຜົນລະໄມ້ລວມ 54 ບາດເນາະ. ໂຢເກີດ ໂຢເກີດທຸກຄົນ 37,000 ກີບນະ 54 ບາດ 1.7 ດອນ. ພວກອາຫານມີຄົບນະທຸກຄົນ, ຊີ້ນບໍ ປີກໄກ່ ເອິກໄກ່ນະ, ສ່ວນຫຼາຍກໍຈະຊື້ກັບໄປ. ຢູ່ນີ້ຈະຖືກກວ່າຢູ່ລາວ. ໄປ ເອົາຂະໜົມບາດນີ້. ເອົາຫຍັງ? ຮະ? ຈັສມິນນະ ໄປເອົາເລີຍ ຈັສມິນຊິເອົາ. ໄປ ເຂົ້ານີ້ ເຂົ້ານີ້. ຮະ? ຂະໜົມເນາະ ຂະໜົມໄປກິນ. ຊ່ວງນີ້ຢູ່ບ້ານນີ້ເດ້ ຢູ່ບ້ານກໍກິນ. 100 ບາດ ສາມຫໍ່ ແຊບ. ກໍຫໍ່ໃຫຍ່ເນາະ ຫົກ 102 ບາດ. ໄປ ເຮົາກໍຄືວ່າເອົາຕົວນີ້ ຫຼືວ່າມັນຄືກັນຫວາ? ຄືກັນ. ໄປ ເອົາ ບໍ່ເອົາຫວາ? ຈັສມິນບໍ່ເອົາຫວາ? ບໍ່ ເອົາກົບເອົາລະ. ຂະໜົມເທສໂຕ້ເມື່ອກີ້ນີ້ທຸກຄົນ ເລ ເລເນາະ ບໍ່ແມ່ນເທສໂຕ້ 3.7 ດອນ 70,000 ກີບ. ໄປ ເອົາຫຍັງ? ເຄື່ອງໃຊ້ໄຟຟ້າມີຄົບເນາະທຸກຄົນ ແມັກໂຄ. ຄົນລາວຍ່າງກາຍມີແຕ່ຄົນລາວ ຄົນລາວເຕັມເລີຍ. ໄປຊອກຍ່າໄປ ໄປ ດຽວ ໄຂ່ໄກ່ກໍມີ ພວກ ເຄື່ອງໃຊ້ໄຟຟ້າກໍມີ ອຸປະກອນຂອງກອກຂອງກິນອີ່ຫຍັງມີຄົບນະ ຄົວເຮືອນ. ມຶງໄດ້ເອົາກົບທີ່ຖາມເດີ ຢາກໃຫ້ເອົາກົບມີເມຍບໍ່? ເປັນຫຍັງຄືຢາກໃຫ້ມີເມຍ? ກົບແຕ່ງງານ. ເປັນຫຍັງຄືຢາກໃຫ້ແຕ່ງ? ເພາະວ່າອັນຄອນເສີດຈົບຫັ້ນນະ ແລ້ວຢາກໃຫ້ເອື້ອຍຊິນເດຍໄປ. ອັນໃດ ໄປຄອນເສີດອີ່ຫຍັງ? ບໍ່ແມ່ນ ຄວາມໝາຍວ່າອັນດີເຈກັບບ້ານແລ້ວຫັ້ນນະ. ອີ່ຫຍັງວະ? ເອົາກົບຖາມວ່າຢາກໃຫ້ເອົາກົບມີເມຍບໍ່? ຢາກ. ເປັນຫຍັງຄືຢາກ? ເປັນຫຍັງຄືຢາກ? ໜ້າຈໍ. ເປັນຫຍັງຄືຢາກ? ເບິ່ງ ເບິ່ງ. ມັນຖ່າຍຢູ່. ເປັນຫຍັງຄືຢາກ? ຢາກໄດ້ຫຼານຫວາ? ຢາກໄດ້ນ້ອງຫວາ? ຢາກໄດ້ຜູ້ຍິງຜູ້ຊາຍ? ຮະ? ເອົ້າ ໄດ້ຜູ້ຍິງ. ຜູ້ຍິງ? ຜູ້ຍິງ. ເມຍເອົາກົບເດ? ເມຍເອົາກົບເດ? ຢາກໄດ້ຄົນດຳ ຄົນຂາວ ຄົນສູງ? ຄົນຂາວກັນ. ສູງຫວາ? ຄັນດຳໄດ້ບໍ່? ແຟນເອົາກົບດຳຢູ່ບໍ່? ໄດ້. ຮະ? ເພາະວ່າຄອບຄົວເຮົາຄົນຂາວ. ຄອບຄົວຄົນຂາວ. ເອົາກົບດຳຕອນນີ້ນະ. ນີ້ດຳ. ດຳ. ຄັນເອົາກົບສັກລາຍເພີ່ມໄດ້ບໍ່? ສັກໃສ່ນີ້. ດຽວນີ້ຮະ. ເອົາກົບກະສັກຢູ່ໂຕແລ້ວເດ້. ສັກລາຍຊິຈຽມໃສ່ຫວາ? ບອກເອົາກົບສັກລາຍຊິຈຽມຫວາ? ບໍ່. ດຽວຍ່າເຫັນຍ່າກໍເວົ້າວ່າ ຈຽມເກາະຢູ່ແຂນ. ຊິຈຽມບໍ່ເກາະເນາະ ບໍ່ທາ ບໍ່ອັນນັ້ນ ບໍ່ສັກ. ເອົາ ຈຽມກໍກັດມືຄົນໄດ້. ຄັນເອົາກົບມີລູກ ເອົາກົບບໍ່ຮັກຈັສມິນເດ້? ບໍ່ໄດ້. ເອົ້າ ເອົາກົບກໍຮັກລູກເອົາກົບລະ. ຮັກໝົດທຸກຄົນ. ກະຮັກເບິດທຸກຄົນ ແຕ່ວ່າຮັກລູກເອົາກົບຫຼາຍກ່ອນ. ຮັກສ່ຳກັນເອີຍ. ບໍ່ຮັກແລ້ວ ຈັສມິນບໍ່ແມ່ນລູກເອົາກົບ. ກະຮັກແບບຫຼານ ເຂົາເອີ້ນວ່າ ອັນນີ້ເປັນຫຼານເດ້. ລູກເອົາກົບກະຮັກສ່ຳກັນ. ໝາເປັນກະຮັກສ່ຳກັນ. ລູກຈິກກະຮັກສ່ຳກັນ. ແມ່ນ. ລູກກະຮັກສ່ຳກັນເອີຍ. ລູກເອົາກົບກະຮັກສ່ຳກັນ. ກະຮັກສ່ຳກັນ. ຮັກສ່ຳກັນ. ແລ້ວ. ແຕ່ເອົາກົບຕ້ອງໄປຊອກແຟນກ່ອນເດ້ ໄປຊອກແຟນກ່ອນນະ. ເອົາອັນສາວກີ້ຫັ້ນນະ ອັນ ສາວກີ້ໄດ້ອີກ. ເອົາ ໄປກັບເອົາກົບ. ໂອ້ ເຂົາເອົາຜົວແລ້ວ. ແລ້ວກົບຈະໄປນຳລາວຫຍັງ? ຕອນນັ້ນ. ແລ້ວຈະຊວນລາວມາໄທນຳເຮັດຫຍັງ? ໂອ້ຍ ແຕ່ດົນແລ້ວ. ຕອນນັ້ນຍັງບໍ່ໄດ້ຖາມ. ສາວໃດອີກ? ແຟນເອົາກົບມີສາວໃດອີກ? ບໍ່ແມ່ນ. ຮະ? ສາວເມຫວາ? ເມໃດ? ອ້າວ ບໍ່ຈື່ຫວາ? ບໍ່. ໂອ້ ບໍ່ຈື່ໜ້າ. ບໍ່ ຈື່ຊື່ບໍ່ຈື່ໜ້າ. ໂອເຄ ໂອເຄ ເອົ້າ ຫຼານກໍບອກເອົາເມຍເນາະ. ບໍ່ເອົາເດ້ ບໍ່ຢາກເອົາ. ບໍ່ ບໍ່ເອົາເນາະ. ໂສດເນາະ. ບໍ່ເອົາລະໂສດຫວາ? ຮະ? ບໍ່ເອົາລະໂສດຫວາ? ຖ້າຄັນບໍ່ເອົາກັນລະກໍໂສດ. ໂອເຄ ເອົາໂສດ. ນີ້ທຸກຄົນ ຕອນນີ້ກົບກໍກັບບ້ານມາແລ້ວເນາະ. ນີ້ ໄດ້ເກີບຄູ່ນີ້ ສີນີ້ເນາະທຸກຄົນ ເພາະວ່າໂມງກົບສີສົ້ມ ກໍເລີຍເອົາດຳສົ້ມແມັດກັນ. ປີນີ້ຊິແລ່ນເນາະ ປີນີ້ຕັ້ງໃຈຊິແລ່ນ ຊິຊາເລັນຕົວເອງ ເພາະວ່າປີກາຍເຮົາຍ່າງປ່າ. ປີນີ້ກະຢາກເຮັດອີ່ຫຍັງໃໝ່ໆ ທຸກຄົນ ກະຕັ້ງໃຈວ່າຊິແລ່ນ ກະເລີຍລົງທຶນຊື້ເກີບແລ່ນເນາະ. ຄູ່ນີ້ກະເອົາເລື່ອງຢູ່ ລາຄາກະໜັກຢູ່ທຸກຄົນ ແຕ່ກະຊິໃຊ້ມັນໃຫ້ຄຸ້ມຄ່າ. ເອົ້າ ມື້ນີ້ກະໄປເລາະໄທທຸກຄົນ ໜຶ່ງມື້ເນາະ. ຄົນລາວກະໄປຫຼາຍໆ ເສົາອາທິດນີ້ຄົນແຮງຫຼາຍ. ໄປກິນຕີນ້ອຍເນາະ ບຸບເຟ ບຸບເຟຄືວ່າຄົນລະ 200 ກວ່າບາດ ກະຖືກ. ຖືກ ແຊບ ບໍລິການດີເນາະ ຢູ່ໄທ. ແລ້ວເຮົາກະໄດ້ເກີບນີ້. ບາຍບາຍທຸກຄົນ. ອັນນີ້ກໍເປັນໜຶ່ງມື້ເນາະ ທີ່ໄປທ່ຽວໄທ. ເຈີກັນຄລິບໜ້າທຸກຄົນ. ບາຍບາຍ. ບາຍ.